ສາວລາວບ້ານປ່າພີ່ນ້ອງ ປະມານນີ້. ອັນນີ້ພາສາເຂົາເຈົ້າອູ້ງານລະແມ່ນເປັດນີ້ໄດ໋ພີ່ນ້ອງເອີຍ. ປີບ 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 ເລີຍ ໄປກິນເລີຍ. ໂອ້ ສາມໂຕ ມັນຍັງບໍ່ໄຂ່ບໍ່ນີ້? ອ້າວ ນ້ອງສາວເພິ່ນຊິເຮັດຫຍັງຕໍ່ບາດນີ້? ວຽກຂອງນ້ອງເພິ່ນນີ້. ໂອ້ ກຳລັງຊິໄປເກືອເປັດບໍ່ມື້ນີ້? ໂອ້ ຮຳນີ້ໄດ້ມາແຕ່ໃສຮຳນີ້? ສີເຂົ້າບໍ່? ໂອ້ ຮຳສີເຂົ້າ. ນີ້ ກຳລັງເກືອເປັດເກືອໄກ່. ນີ້ແຫຼະວຽກຂອງສາວລາວບ້ານປ່າພີ່ນ້ອງ ປະມານນີ້. ອັນນີ້ກໍແບ້ເຈົ້າບໍ່? ແມ່ນ. ໂອ້ ແບ້ໄດ້ລູກເນາະ ງາມເນາະແບ້ເນາະ. ໂຕເທິກໂຕແມ່ນະ? ໂຕແມ່ບໍ່? ໂຕເທິກບໍ່? ໂຕແມ່. ໂຕແມ່ເນາະ. ໄປລົງ ນີ້ ກະແຈລົດເດີຄັບ ກະແຈລົດ. ໃສ ແມ່ເພິ່ນມາແຕ່ທາງໃດ? ໂອ້ ແມ່ໄປຫາໜໍ່ໄມ້ ໄດ້ບໍ່ແມ່ ຫາໜໍ່ໄມ້? ບໍ່ມີເນາະ. ໂອ້ ບໍ່ໄດ້ເພິ່ນວ່າ. ໂອ້ ຜູ້ແບ້ນ້ອງສາວເພິ່ນນີ້ ໂຕງາມໆເນາະ. ທາງໃດຄອກເປັດເຈົ້າ? ໂອ້ ທາງເປັດ ເປັດເພິ່ນທາງພີ້ພີ່ນ້ອງ. ໂອ້ ມັນເພິ່ນຫຼາຍເດ້ ນີ້. ມາເບິ່ງພີ້ພີ່ນ້ອງ. ໂອ້ ໝູບໍ່ໄດ້ລ້ຽງບໍ່? ບໍ່. ລ້ຽງແຕ່ເປັດເນາະ. ໂອ້ ເປັດພາສາເຈົ້າເອີ້ນຫຍັງ? ອູ້ງານ ອູ້ງານ ອູ້ງານ. ພາສາໄທຄັນວ່າອູ້ງານລະແມ່ນຂີ້ຄ້ານແຫຼະ ຄັນວ່າອູ້ງານ. ອັນນີ້ນີ້ພາສາເຂົາເຈົ້າອູ້ງານລະແມ່ນເປັດນີ້ໄດ໋ພີ່ນ້ອງເອີຍ. ປີບ ປີບ ປີບ. ໂອ້ ຄັກເນາະ ເອີ້ນເປັດເນາະ ປີບ ປີບ ປີບ. ຄັກໄດ໋ພີ່ນ້ອງເອີຍ. ພຸ້ນ ວິຖີຊີວິດນ້ອງສາວ ເລີຍ ໄປກິນເລີຍ. ພຸ້ນ ສາມໂຕ ມັນຍັງບໍ່ໄຂ່ບໍ່ນີ້? ຈັກໂຕ ສອງໂຕບໍ່ ຫຼືສາມ? ສາມເນາະ. ໂອເຄ ຂ້ອຍ FC ທີ່ບໍ່ໄດ້ຍິນ ເຫັນວ່າເຂົາເຈົ້າຄອມເມັນຊ່ອງອ້າຍຕຸກ ອ້າຍຕຸກຄົນຊື້ໄມ້ຕິດໃສ່ນ້ອງຢູ່ເດີ. ບໍ່ຢາກດັງ ນ້ອງເພິ່ນເວົ້າບໍ່ດັງປານໃດ. ນີ້ ປົກກະຕິຄັນທັນໃຜທັນເຮັດເນາະ ແມ່ນບໍ່? ຈະທັນໃຜທັນເຮັດວຽກງານຫຍັງຕ່າງໆ ຈະບໍ່ໄດ້ນິ່ງກັນໄດ໋ພີ່ນ້ອງເອີຍ. ບ້ານເພິ່ນນີ້ໄດ໋ ໂອ້ຍ ລົມພັດເຢັນສະບາຍແທ້. ໂອ້ ໝາກມີຫຍັງນີ້? ໝາກມີໜັງບໍ່? ບໍ່ແມ່ນໝາກມີຝ້າຍບໍ່? ຝ້າຍຄືໜັງ? ຄັນໜັງລະຊິແຊບ ມັນມີໜັງ. ມີໜັງເນາະ ມັນມີໜັງເພິ່ນວ່າ. ໂອ້ ແຊບເດ້ນີ້ເນາະ. ຕັ້ງແຕ່ສະໄໝພໍ່ປູກພຸ້ນ ຮູ້ຈັກນີ້. ໂອ້ ເພິ່ນກໍສ້າງຫຼາຍຢ່າງເນາະ ໄວ້ໃຫ້ເນາະ. ອັນນີ້ກໍຕົ້ນໝາກລິນຈີ່ແມ່ນບໍ່? ເປັນຢູ່ບໍ່? ໄດ້ກິນຢູ່ບໍ່? ຍັງບໍ່ໄດ້ເປັນ. ຍັງບໍ່ເປັນຈັກເທື່ອເນາະ. ໂອ້ ເອົາປຸຍໝາກມາຢອດໃສ່ໃຫ້ມັນ ໃຫ້ມັນເປັນ. ໄປ ອອກມາບາດນີ້ ເອົາ ໂລດອອກເລີຍ. ໂອ້ ກົມຈະລັດອອກນີ້. ມັນຍັງບໍ່ທັນໄຂ່ຈັກເທື່ອເນາະນີ້ເນາະ. ຍັງ. ໄປ. ໂອ້ ອັນນີ້ແບ້ນ້ອງສາວບໍ່? ໂອ້ ແມ່ນເບິດແລ້ວບໍ່ນີ້ ສີ່ໂຕນີ້? ໂອ້ໂຫ ພີ່ນ້ອງ ອັນນີ້ແມ່ນແບ້ນ້ອງເພິ່ນໝົດນີ້. ແບ້ເພິ່ນກໍລ້ຽງເນາະ ສ່ວນຫຼາຍນີ້ຈະມັກອັນນັ້ນ ມັນຈະມັກກິນໃບໄມ້ ໃບມີ ໃບຫຍັງຕ່າງໆເນາະ ໃບໄມ້ ໃບມີ. ໂອ້ ຄັກເດ້ພີ່ນ້ອງເອີຍ ພິລຶກອີ່ຫຼີນີ້ ສະບາຍ ສະບາຍ. ເປັນຕາແພງເນາະ ແບ້ນີ້ເນາະ ຫູຕູບໆ. ໂຕເທິກໜຶ່ງ ແມ່ໜຶ່ງ. ໂອ້ໂຫ ຕອນຍັງນ້ອຍໂຄດເປັນຕາແພງເລີຍນີ້. ໂອ້ ນີ້ ສອງໂຕເປັນຕາຊັງຂະໜາດພຸ້ນ. ມັນຢາກໄປ. ອ້າວ ເຮັດຫຍັງນີ້? ໂອ້ ຫົດຜັກ. ເອົາແນວນັ້ນແຫຼະບໍ່ ຫົດຜັກນີ້? ແປງສາຍຢາງ ແປງສາຍຢາງໃຫ້ແດ່ ນ້ອງດີ. ພີ້ ໂຕພີ້. ໂອ້ ລຸ້ນນີ້ສະບາຍເນາະ ລຸ້ນນີ້ເນາະ. ເຊັດ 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 ທັບຜັກ. ໂອເຄ. Let's go. ໂອ້ໂຫ ມ່ວນອີ່ຫຼີທາງນັ້ນ. ໂອ້ ສະບາຍເນາະ ມົດຜັກລຸ້ນນີ້ເນາະ. ສາວທັນສະໄໝໜ້ອຍໜຶ່ງເນາະ ຫົດຜັກໂດຍທີ່ວ່າບໍ່ຕ້ອງໃຊ້ບົວ ຈັ່ງຊີ້ເລີຍເພິ່ນຫົດນີ້. ຄັກເດ້ ຫົວຊິຄອກຫົວຊິໄຂ່. ເປັນຈັ່ງໃດນ້ອງດີ ຮ້ອນເນາະ? ຮ້ອນ. ໂອ້ຍ ເສຍດາຍເນາະ ຜັກກາດນີ້ເນາະ ຈົນອັນນັ້ນລະລະ. ສະດວກສະບາຍ. ຄືແຕ່ກ່ອນນີ້ ຄັນບໍ່ມີໄດນີ້ເຮັດແນວໃດ? ຫິ້ວເອົາບໍ່? ຫິ້ວຄຸແລ້ວຫົດເອົາເນາະ. ວັນນີ້ສະດວກສະບາຍ ແຕ່ຜົນໝາກເຜັດແມ່ເພິ່ນນີ້ກໍໄດ້ ເປົ້າ ເປັນດົກເດ້ພີ່ນ້ອງເອີຍ ເປັນໝາກດົກໜາແຮງອີ່ຫຼີນີ້. ຜັກອີຕູ. ມີຜັກນາງຕູ້ ຜັກນາງຕູ້. ໃຜຊິຜັກອີຕູ ຜັກນາງຕູ້. ພູດໃຫ້ສຸພາບ ເວົ້າລະອີ່ ຫຍອກນ້ອງສາວເພິ່ນເນາະ. ຢູ່ລາວເຂົາເຈົ້າມັກເອີ້ນຜັກອີຕູ້ໃດ ທີ່ຈິງຜັກນາງຕູ້ ຜັກນາງຕູ້ ຜັກນາງເລີດ. ແລ້ວຄົນໄທເອີ້ນຈັ່ງໃດກໍ? ຈັ່ງຫວະ. ແມງລັກ. ຮະ? ແມງລັກ. ແມງລັກບໍ່? ແມ່ນບໍ່? ສຸກແລ້ວບໍ່ນະ? ບີບທາງນີ້ກິນນີ້ມັນຄືຊິສຸກນີ້ ທາງນີ້ມັນ ໂອ້ ເຈົ້າມັກກິນບໍ່? ບໍ່ປານໃດ ມັກຢູ່. ໂອ້ ອັນນັ້ນກໍມາ ໄໝໄທກໍມາບັດນີ້ ໄໝໄທກໍມາໄດ້ນະນີ້. ງາມອີ່ຫຼີ ແມ່ນແບ້ເຂົ້າກັດບໍ່ນີ້? ໂອ້ຍເນາະ ແທ້ບໍ່ຊັ້ນແຮງໄດ້ ແຮງດົກກວ່ານີ້ເນາະ. ຄັກອີ່ຫຼີເດ້ພີ່ນ້ອງເອີຍ ສວນຜັກ ອັນນີ້ແຫຼະເຂົາເອີ້ນວ່າຜັກປອດສານພິດ. ໂອ້ ຄວາມສຸກຂອງລາວເນາະ ບໍ່ທຳມະດາ. ແມ່ນຮ້ອງໃສ່ສາວນ້ອຍບໍ່ຈັກ. ມາ ດຽວອ້າຍຍໍຊ່ວຍ. ຈຸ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  ເຮີ້ຍ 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 ໂອເຄ. ຢູ່ທາງນອກບັດນີ້. ຄັກແຕ່ແນວເຄື່ອງປູກຂອງຝັງຄົບໝົດເລີຍພີ່ນ້ອງເອີຍ ພໍມີຢູ່ມີກິນແບບນີ້. ເອົ້າ ມາມື້ນີ້ຄືບາງໆ ວ່າໂຕນີ້ ມື້ວານຄືໜາໆ. ເອີ ໂຕນີ້ກັບໂຕນີ້ໂຕໃດແຊບວະ? ອັນນີ້ແຊບ. ອັນນີ້ໂຕໃຫຍ່ນີ້ບໍ່? ແຊບບໍ່ຄືກັນ. ລົດຊາດບໍ່ຄືກັນເນາະ. ນ້ອງລະເປັນຄົນເກັບກ່ອນ. ບໍ່? ເຈົ້າເປັນຜູ້ເກັບກ່ອນເຈົ້າຂອງອີກ. ເຫັນເຂົາເຈົ້າ ໂອ້ ຄັກອີ່ຫຼີ ຜັກນາງຕູ້ນັ້ນ ບັດໃຫຍ່ໆ ຫຼາຍຂໍເດີ ອ້າຍຊິເອົາໄປປູກເດີ. ເອົາໂລດຫວາ? ໂອ້ ເພິ່ນໃຈດີເດ້ພີ່ນ້ອງເອີຍ ເອົາໂລດຫວາ? ບາ ຍັງບໍ່ຮອດສົງການ ໃກ້ສົງການກ່ອນຈະໃຫ້ສີດໃສ່ດອກ. ຄັນສົງການກໍຈັ່ງຊີ້ກໍຢາກຍອມຄືກັນເດ້ເນາະ ໜາວໆ ແນວນີ້. ໄປຫຼິ້ນທາງໃດເດ້ສົງການນີ້ ສາວນ້ອຍນີ້? ບໍ່ໄດ້ໄປຫຼິ້ນບໍ່? ຢູ່ເຮືອນເນາະ. ນ້ອງດີເດ້ ໄປທາງໃດ? ບໍ່ໄດ້ໄປດອກ. ຢູ່ເຮືອນຢູ່ຊານເນາະ. ແຖວນີ້ສ່ວນຫຼາຍເຂົາເຈົ້າບໍ່ຮິດເລື່ອງສົງການເນາະ ຮິດບໍ່? ພຸ້ນແຫຼະ ແກ້ງອາລ່ອງພຸ້ນແຫຼະ ບ່ອນເຂົາເຈົ້າໄປ ແລນມາກຂອງເມືອງນອງ. ໄປທ່ຽວໄດ້ເດີ ໃຜຢາກໄປທ່ຽວນະ. ເອີ ແກ້ງອາລ່ອງ ແກ້ງອາລ່ອງ. ອ້າວ ໄປ ຫົດຜັກຊ່ວຍນ້ອງຊະມື້ນີ້. ຫາກະບົງເນາະ ບາງໂຕກະຕາຍເນາະ ບໍ່ໄດ້ຫົດນ້ຳມັນເນາະ ມັນຕາຍເນາະ. ໄປເລີຍ ເອົາ ໃຫ້ດຶງໃຫ້ ສະບາຍ ສະບາຍ ບາດນີ້ມີສາຍຢາງແລ້ວ ເລີຍ. ນນັ້ນເລີຍບໍ່? ກັບຄືນບໍ່? ເຮັດເອົາ ຫົດເລີຍ ຫົດດ້ວຍດີເຈົ້າເລີຍນັ້ນ. ກຳລັງດີເລີຍນີ້ນະ. ໂອ້ ຜັກຂາວທອງກໍມີເນາະ ຄົບເນາະ. ເຈົ້າກໍມັກກິນບໍ່? ເອີ ມັກເນາະ. ຢ່າຖາມ ຢ່າຖາມອ້າຍເດີ ອ້າຍບໍ່ມັກອ້າຍນີ້. ຄັນກິນຖືກມັນກໍຖືວ່າຮູ້ສຶກໂລດ ກໍຄາຍໂລດແຫຼະ ຄວາມບໍ່ມັກສ່ວນໂຕ. ແຕ່ທີ່ຈິງມັນເປັນຢາເດ້ ຜັກຂາວທອງນີ້ໄດ໋. ໃຜກິນໄດ້ກໍດີ ມັນຄາວ ກໍຍັງວ່າຜັກຄາວທອງເດ້ ຊື່ມັນກໍຄາວທອງ ໄມ່ໃຊ່ທອງກາວ. ໂອເຄ ສຳເລັດເນາະ. ໂອເຄ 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 ສຳເລັດລຽບຮ້ອຍບັດນີ້. ໄປ ນີ້ແຫຼະວຽກປະຈຳວັນຂອງນ້ອງໆເພິ່ນ ເກືອເປັດ ເກືອເປັດ ເກືອໄກ່ ໜຶ້ງເຂົ້າກໍມີຄົນໜຶ້ງຖ້າແລ້ວເນາະ. ໂອ້ ອັນນີ້ກໍກໍ່ເອງບໍ່ອ່າງນີ້? ແມ່ນ. ໂອ້ ບໍ່ແມ່ນແຕ່ສະໄໝພໍ່ອີກບໍ່ນີ້ກະ? ພໍ່ເປັນຄົນ ພໍ່ເປັນຄົນກໍ່ ພໍ່ເປັນຄົນເຮັດໃຫ້. ຄັກອີ່ຫຼີເນາະ. ພໍ່ເຈົ້ານີ້ຄືຊິເປັນຄົນດຸຄົນໝັ່ນເນາະ. ດຸ ດຸບໍ່? ເອີ ຕອນມີພໍ່ນີ້ຄືຊິສະບາຍເນາະເຈົ້າເນາະ. ແມ່ນ ບໍ່ລຳບາກປານໃດແມ່ນບໍ່? ແມ່ນ. ອີ່ຫຍັງກໍພໍ່ເຮັດຊ່ວຍໝົດເນາະ. ໂດຍ. ເອີ ແຕ່ດຽວນີ້ບັດບໍ່ມີແລ້ວເດ້ ເຮັດແນວໃດ? ຊ່ວຍຕົວເອງເນາະ. ຊ່ວຍຕົວເອງເນາະ. ໂດຍ. ຮັກແມ່ຢູ່ບໍ່? ຮັກ. ຮັກແຮງບໍ່? ຮັກແຮງ. ພໍ່ເດ້? ພໍ່ກໍຮັກ. ຮັກຄືກັນເນາະ ຮັກສ່ຳກັນເນາະ. ນີ້ແຫຼະພີ່ນ້ອງ ເປັນສາວຍອດກະຕັນຍູຜູ້ໜຶ່ງໄດ໋ນີ້ເນາະ. ເອີ ດຽວນີ້ກໍເຮັດວຽກເຮັດງານຫຍັງຕ່າງໆ ກໍແມ່ຊວນໄປໃສກໍຕ້ອງໄດ້ໄປເນາະ. ໂດຍ. ມື້ອື່ນນີ້ໄປໃສອີກມື້ນີ້? ອອກສວນຄືເກົ່າ. ໄປສວນນັ້ນແຫຼະ. ແມ່ນ. ເຮັດໃຫ້ມັນແລ້ວນັ້ນເນາະ. ໂດຍ. ໄປ ເຈົ້າໜ້ອຍເຈົ້າໜາວຂຶ້ນເທິງເຮືອນ. ໃສ່ເສື້ອແຂນຍາວເດີ ໜາວເດ້ ອີຫຼ້າເອີຍ. ເບິ່ງດູນີ້ ແຮງຈ້ອຍແຮງນ້ອຍນີ້ ເບິ່ງດູນີ້ ສັ່ນກັບໆກັບໆເພິ່ນ. ນ້ອງດີເພິ່ນຮັກສາຫຸ່ນໄດ້ດີໄດ໋. ນັ້ນ ຄັກ ໄອ້ຕຸ້ຍເນາະ. ນີ້ແຫຼະພີ່ນ້ອງເອີຍ ຍິງລາວ ສາວງາມ ສາວງາມບ້ານປ່າ. ອັນນີ້ບ່າວຕຸກກໍເຄີຍເຂົ້າຢູ່ເດ້ລະ. ເອີ ເອົາ ຂໍອະນຸຍາດເຂົ້າໄປເບິ່ງເນາະ. ນີ້ ໂອ້ ສະອາດສະອ້ານ ງາມຫູງາມຕາເດ້. ເຮືອນເຂົາເຈົ້ານີ້ເປັນລະບົບລະບຽບດີເນາະ ຄັກເນາະ ສະອາດສະອ້ານດີ. ເຂົາເຈົ້າປັດມ້ຽນ ບໍ່ຕອບເລີຍ ມ້ຽນມັດປັດກວາດ ບໍ່ຕອບເລີຍ ໜາວ. ລາວຄືຊິຖູເຮືອນເນາະ ເຮືອນນີ້ລາວຄືຊິຖູຄັກ. ເຮືອນກໍຕັ້ງແຕ່ສະໄໝພໍ່ສ້າງໃຫ້ພຸ້ນແຫຼະພີ່ນ້ອງເນາະ ແຕ່ເຮືອນສະໄໝພໍ່ເພິ່ນເລີຍ. ວິວທາງພຸ້ນງາມເລີຍ ວິວທຳມະຊາດສວຍງາມອີ່ຫຼີເນາະ ງາມປານແຕ້ມເລີຍ. ໂອ້ ອັນນັ້ນເພິ່ນຕູບ ເພິ່ນກຳລັງເຮັດຕູບໃຫ້ສາວນ້ອຍນັ່ງຫຼິ້ນບໍ່? ໂອ້ ແມ່ນ. ວິວງາມ ໂອ້ ວິວຄັກ ພີ່ນ້ອງເອີຍ. ໄປຕຸກມື້ໜ້າ ຊື້ເຂົ້າປຸ້ນມາແລ້ວກໍມາຕັ້ງຕູບນ້ອຍ. ອີຫຍັງ? ເຂົ້າປຸ້ນບໍ່? ເອົານັ່ງນີ້ກໍໄດ້ນີ້. ເອີ ມື້ໜ້າກ່ອນ ໃຫ້ເຮັດ ໃຫ້ມັນອັນເຊົາໜາວໃນນີ້ກ່ອນ. ອັນນີ້ ໂອ້ຍ ໜາວແຮງອີ່ຫຼີ. ໄປຊ່ອນປູຊ່ອນປາກໍເປັນບໍ່ເຈົ້າ? ເປັນ. ເປັນເນາະ. ໂດຍ. ໂອ້ ຄັກເລີຍພີ່ນ້ອງເອີຍ ໄປຊ່ອນປູຊ່ອນປາກໍເປັນ. ນີ້ໄດ້ເຫັນໜ້າເຫັນຕາແບບສົດໆແລ້ວບັດນີ້ເນາະ ເພາະວ່າຕອນນັ້ນເພິ່ນຍັງເຮັດໄຮ່ເຮັດສວນຢູ່ ກໍເລີຍແບບເພິ່ນກໍນຸ່ງຊຸດໄປປ່າໄປດົງເພິ່ນນັ້ນແຫຼະ ກໍງາມ. ຕອນນັ້ນບັດນີ້ເຫັນຕົວຈິງແລ້ວແຮງງາມພີ່ນ້ອງເອີຍນີ້. ເອີ ໜ້າຈະເປັນ ໜ້າເປັນແປ້ວບໍ່ບັດນີ້? ຖືກ ລົດລົ້ມບໍ່? ຮະ? ຖືກໄມ້. ຖືກໄມ້. ໂດຍ. ໂອ້ ຫາກະຖືກນີ້ບໍ່? ແຕ່ດົນແລ້ວ. ດົນແລ້ວບໍ່? ຕັ້ງແຕ່ອ້າຍຮູ້ຈັກເຈົ້ານີ້ ແຕ່ອ້າຍມາຖ່າຍນີ້ເປັນແລ້ວບໍ່? ບໍ່ ໃໝ່ໆນີ້. ຫາໃໝ່ໆນີ້. ເຈົ້າເອົານັ້ນເດີນາງເດີ ເອົາຂີ້ໝິ່ນເດີ. ໂດຍ. ເອົາຂີ້ໝິ່ນທາກ່ອນນອນ ຕອນເຊົ້າກໍທາ ທາໂລດ ທາແລ້ວເຈົ້າຈະໄປເຮັດວຽກກໍໄດ້ ມັນຊິກັດ ເຮັດໃຫ້ໜ້າເຈົ້າ ແປ້ວຂອງເຈົ້ານັ້ນມັນຈະຈາງອອກ ຈາງອອກເນາະ. ນີ້ ໂອ້ ເນາະ ເສຍໝົດ ເສຍໝົດ ຫາກຍັງບໍ່ທັນເສຍຄັກປານໃດ ຕ້ອງເອົາອັນນັ້ນມາທາ ເອົາຂີ້ໝິ່ນ ມີຢູ່ຕິຂີ້ໝິ່ນນະ? ບໍ່ມີ. ບໍ່ມີ. ເງິນດີມີບໍ່? ເອົາມາໃຫ້ນ້ອງນີ້ເດີ ຈັກຫົວສອງຫົວ ປູກຂີ້ໝິ່ນ ແລ້ວກະຈັກໆໆ ແລ້ວເອົາມານ້ຳ ແລ້ວກະທາໃສ່ໃຫ້ມັນເຊົາເນາະ. ຍັງໜຸ່ມຍັງນ້ອຍຢູ່ພີ່ນ້ອງເອີຍ ຜູ້ຈົບຜູ້ງາມ ແຕ່ວ່າ ຂ້າງນີ້ຊື່ໆ ໜ້ອຍໜຶ່ງຊື່ໆເນາະ. ນີ້ແຫຼະ ສາວງາມບ້ານປ່າ ແຫ່ງບ້ານຕັງອາໄລເດ້ນີ້ເນາະ. ບ້ານຕັງອາໄລນ້ຳ ໂອ້ ບໍ່ແມ່ນ ຕັງອາໄລຫຍັງເກາະ ອັນນີ້ ຕັງອາໄລຈຸດສຸມແມ່ນບໍ່? ຕັງອາໄລຈຸດສຸມ. ຮະ ມັນຍັງວ່າປິ່ນໄປປິ່ນມາ ຫັ້ນແຫຼະ ຈຸດສຸມຕັງອາໄລ. ອັນນີ້ບ້ານຕັງອາໄລນີ້ແຫຼະ ເຂົາຊິວ່າແລ້ວກໍໄດ້ ເປັນບ້ານຕັງອາໄລ ຫ່າງຈາກເມືອງນອງໜ້າຈະປະມານຮອດບໍ່ 5 ກິໂລ ປະມານນັ້ນເນາະ ປະມານ 5-6 ກິໂລແມັດແມ່ນບໍ່? ແມ່ນ. ອັນນີ້ຄືວຽກເຈົ້າແຕ່ລະມື້ເນາະ? ແມ່ນ. ວຽກຂອງນ້ອງແຕ່ລະມື້ກໍຄືຕື່ນເຊົ້າມາ ຄືມື້ອື່ນນີ້ໄປໃສ? ອອກເສຍຫຍ້າ. ອອກເສຍຫຍ້າກັບແມ່. ແມ່ນ. ໃຜອີກ? ນ້ອງ. ນ້ອງ. ໂອ້ ສາມຄົນ. ໂດຍ. ໂອ້ ເສຍແລ້ວ ແລ້ວກະແມ່ຊິກຽມປູກມັນຕົ້ນແມ່ນບໍ່? ແມ່ນ. ຖ້າຝົນຕົກບໍ່ ຫຼືວ່າປູກເລີຍ? ຖ້າຝົນຕົກ. ຖ້າຝົນຕົກແລ້ວຈັ່ງປູກເນາະ. ໂດຍ. ໄປເຮັດວຽກຊ່ວຍແມ່. ມີບໍ່ມື້ໃດທີ່ວ່າບໍ່ຢາກໄປ? ຕ້ອງໄປຕະຫຼອດ. ຕ້ອງໄປຕະຫຼອດ. ໂດຍ. ຕ້ອງໄດ້ເຮັດຕະຫຼອດແບບນີ້ແມ່ນບໍ່? ແມ່ນ. ເອົາອີ່ຫຍັງໄປກິນ ສົມມຸດໄປໄຮ່? ມີຫຍັງກິນແຕ່ແຈ່ວກັບເຂົ້າ. ໂອ້ ຫໍ່ແຈ່ວໄປ. ໂດຍ. ແລ້ວກໍໄປກິນຢູ່ພຸ້ນ. ແມ່ນ. ໂອ້ ເນາະ ພີ່ນ້ອງເນາະ ສ່ວນຫຼາຍແຖວນີ້ຈະແບບນັ້ນໝົດເດ້ເນາະ ຫາຫໍ່ເຂົ້າຫໍ່ນ້ຳໄປແລ້ວກໍໄປກິນເນາະ. ໄປແລ້ວໄປນອນຢູ່ຖຽງພຸ້ນເລີຍບໍ່? ພັກຢູ່ຖຽງເລີຍບໍ່? ແມ່ນ ພັກຢູ່ຖຽງເລີຍ. ໂອ້ ແລ້ວຂາມາຈັ່ງ ຕອນແລງຈັ່ງມາ. ໂດຍ. ໂອ້ ຖືເຂົ້າໄປກິນຢູ່ພຸ້ນພ້ອມເນາະ. ແມ່ນ. ຕອນແລງແລ້ວກໍມາ. ໂດຍ. ໂອ້ ວຽກເຂົາເຈົ້າຈະເປັນແບບນີ້ທຸກມື້ ບັດມາເຮືອນແລ້ວກໍມີວຽກເຮືອນເຮັດກໍຕ້ອງໄດ້ເຮັດອີກ. ໂດຍ. ກໍຕ້ອງໄດ້ເຮັດວຽກຢູ່ເຮືອນອີກ ກໍຄືບາງເທື່ອກໍເຂົາເຈົ້າບໍ່ທັນໜຶ້ງເຂົ້າກໍໜຶ້ງເຂົ້າ. ແມ່ນ. ໂປ້ມນ້ຳ. ໂດຍ. ຫົດຜັກ. ແມ່ນ. ນີ້ ອັນນີ້ຄືວຽກວິຖີຊີວິດຂອງນ້ອງເພິ່ນໃນແຕ່ລະມື້ແຕ່ລະວັນ ພີ່ນ້ອງ. ກະຖືວ່າກະຊິໄຄກວ່າຫຼາຍໆຄົນ ກະຄືມີສັນຍານ ມີໄຟຟ້າເນາະ ນ້ຳກະໂປ້ມຂຶ້ນເລີຍ ມີໂຮງສີພ້ອມເນາະ ບໍ່ໄດ້ຕຳເຂົ້າ. ແຕ່ກ່ອນຕຳບໍ່? ແຕ່ກ່ອນຕຳ. ຕຳເນາະ. ໂດຍ. ຕຳກັບສີໂຕໃດຄັກ? ສີຄັກກວ່າ. ສີຄັກກວ່າເນາະ. ໂດຍ. ຕຳເຈັບມືແມ່ນບໍ່? ແມ່ນ. ເຈັບມື. ດຽວນີ້ຍັງເຮັດເປັນຢູ່ບໍ່ດຽວນີ້? ເປັນຢູ່. ຕຳເປັນບໍ່? ເປັນ. ຟັດເຂົ້າກໍເປັນບໍ່? ເປັນ. ຍັງໄດ້ຢູ່ເນາະ. ໂດຍ. ໂອ້ ລຸ້ນຂອງນ້ອງສາວເພິ່ນກໍຍັງເຄີຍຕຳເຂົ້າຕຳນ້ຳ ພີ່ນ້ອງເອີຍ. ເອົາ ນີ້ແຫຼະພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ຖ້າວ່າໃຜຢາກໃຫ້ບ່າວຕຸກມາຖ່າຍຄລິບ ຫຼືວ່າຢາກໃຫ້ນ້ອງສາວເພິ່ນເຮັດກິດຈະກຳຫຍັງເນາະ ກໍສາມາດຄອມເມັນເຂົ້າມາໄດ້. ອັນນີ້ເປັນນາງເອກໃໝ່ເດີນີ້ເດີ ເປັນນາງເອກໃໝ່ລ່າສຸດເລີຍຂອງບ່າວຕຸກ ກໍຄືນ້ອງນ້ອຍເນາະ ນ້ອງນ້ອຍ ສາວລາວບ້ານປ່າເຮົານີ້ແຫຼະເນາະ ຢູ່ບ້ານຕັງອາໄລ ບ້ານດຽວກັນກັບນ້ອງດີເນາະ. ນ້ອງດີກໍຢູ່ບ້ານນີ້ ແລະ ສາວນ້ອຍກໍຢູ່ບ້ານນີ້ເນາະ. ເພິ່ນກໍເປັນນ້ອງຄົນໜຶ່ງທີ່ວ່າມີຄວາມດຸໝັ່ນຂະຫຍັນພຽນເນາະ ແລ້ວກໍມີຄວາມມານະອົດທົນກະຕັນຍູຕໍ່ຜູ້ເປັນແມ່ເນາະ ຕໍ່ຜູ້ເປັນແມ່ເປັນພໍ່ນັ້ນແຫຼະ. ແຕ່ວ່ານ້ອງເພິ່ນນີ້ຂາດພໍ່ໄປແລ້ວ ກໍຄືພໍ່ເພິ່ນເສຍຊີວິດໄດ້ 3 ປີແລ້ວເນາະ. ໂດຍ. ກໍເລີຍຕ້ອງເປັນເສົາຫຼັກຂອງຄອບຄົວ ຕ້ອງໄດ້ເຮັດວຽກເຮັດງານຊ່ວຍແມ່ເນາະ ໄປນຳແມ່ ຖືວ່າໄປແຕ່ເຊົ້າຄ່ຳຈຶ່ງມາເນາະ. ໂດຍ. ຖືວ່າຂາດບໍ່ໄດ້ ນອກຈາກເປັນໄຂ້ເຈັບໄຂ້ໄດ້ໜາວ ມີວຽກມີງານແລ້ວຈັ່ງຂາດເນາະ. ໂດຍ. ບໍ່ຊັ້ນກໍຕ້ອງໄດ້ໄປຕະຫຼອດແມ່ນບໍ່? ແມ່ນ. ຂີ້ແບະແງ່ງອນກໍບໍ່ໄດ້ເນາະ ອີ່ຕົນແມ່ເນາະ ເພື່ອເພິ່ນຊິລ້ຽງໃຫຍ່ສ່ຳນີ້ແມ່ນບໍ່? ແມ່ນ. ຈັ່ງໃດກໍສູ້ໆເດີເຈົ້າເດີ. ໂດຍ. ບໍ່ໃຫ້ທໍ້ ບໍ່ໃຫ້ອີ່ຫຍັງຕ່າງໆເນາະ. ບັດເຄື່ອງນຸ່ງຂອງຖືເດ້ ຫາເງິນ ຄືສົມມຸດໄປກົ້ນມັນ ໄປເຮັດວຽກນັ້ນນີ້ ເຂົາເຈົ້າກໍເອົາເງິນໃຫ້ຢູ່ບໍ່? ບໍ່. ບໍ່ໄດ້ໃຫ້ບໍ່? ບັດສົມມຸດວ່າຈະໄດ້ເຄື່ອງນຸ່ງເດ້ ສະເຮັດຈັ່ງໃດ? ຕ້ອງໄປຮັບຈ້າງ. ຮັບຈ້າງເອົາ. ໂດຍ. ໂອ້ ໄດ້ເງິນມາແລ້ວໄປຫາຊື້ເຄື່ອງ. ແມ່ນ. ເຄື່ອງນຸ່ງເຈົ້າກໍຫຼາຍຢູ່ບໍ່? ບໍ່ຫຼາຍ. ບໍ່ຫຼາຍ. ໂດຍ. ນັບໄດ້ບໍ່ ປະມານຈັກໂຕ? ໄດ້ຢູ່ປະມານ 20 ໂຕ. 20 ໂຕເນາະ. ໂດຍ. ໂອ້ ທັງໝົດເລີຍເນາະ. ແມ່ນ. ທັງໝົດມີປະມານ 20 ໂຕ. ເສື້ອແຂນຍາວມີຈັກໂຕ? ສາມສີ່ໂຕ. ສາມສີ່ໂຕເນາະ. ໂອ້ ເອົາ ຈັ່ງໃດກໍນີ້ແຫຼະພີ່ນ້ອງເອີຍ ເພິ່ນກໍເປັນສາວງາມບ້ານປ່າຄົນໜຶ່ງເນາະ ທີ່ບ່າວຕຸກມາຖ່າຍ. ໂອ້ ບໍ່ຄືສາມສາວເຜົ່າໂຕ ໂອ້ຍ ໄດ້ຫຼາຍເດ້ ເຄື່ອງນຸ່ງເຂົາເຈົ້າຝາກມາໃຫ້ ໄດ້ບັກຫຼາຍໆ. ນ້ອງສາວເພິ່ນມີເສື້ອປະມານສາມສີ່ໂຕນີ້ແຫຼະ ເພິ່ນຜູ້ໜຶ່ງກໍເນາະ. ເອົາ ບໍ່ເປັນຫຍັງ ມີແຕ່ຖ່າຍຄລິບເນາະ ສ້າງຄຸນງາມຄວາມດີເນາະ ໃຫ້ FC ທັງພາຍໃນ ແລະ ກໍຕ່າງປະເທດ ໃຫ້ ພິ່ນໄດ້ເຫັນຄຸນງາມຄວາມດີ ຄວາມດຸຄວາມໝັ່ນຂອງນ້ອງ ຄວາມໜ້າຮັກຂອງນ້ອງ ບາງທີກໍອາດຈະມີຜູ້ໃຫຍ່ໃຈບຸນອີ່ຫຍັງຕ່າງໆ ທີ່ເພິ່ນອີ່ຕົນສົງສານ ເພາະວ່ານ້ອງກໍກຳພ້າພໍ່ ອາໄສຢູ່ກັບແມ່ກັບນ້ອງກັບອ້າຍ ຢູ່ເຮືອນນີ້ ເປັນຄົນດຸໝັ່ນຂະຫຍັນພຽນເນາະ. ຖ້າວ່າມີຜູ້ໃຫຍ່ໃຈບຸນເພິ່ນຊັບພອດ ບ່າວຕຸກກະຊິອາສາເປັນສະພານບຸນມາຊ່ວຍຄ້ຳຊູ ຫຼືວ່າຊ່ວຍໃຫ້ຊີວິດການເປັນຢູ່ຂອງນ້ອງເພິ່ນນີ້ດີຂຶ້ນ ໃຫ້ດີຂຶ້ນກວ່ານີ້ເນາະ. ນ້ອງເພິ່ນກະຍັງເວົ້າບໍ່ຢາກເກັ່ງປານໃດ ຕ້ອງຄ່ອຍຫັດ ຄ່ອຍຮຽນ ຄ່ອຍສຶກສາຮຽນຮູ້ໄປເນາະ ເພື່ອໃຫ້ນ້ອງເພິ່ນນີ້ເກັ່ງຂຶ້ນ ເກັ່ງຂຶ້ນເທື່ອລະກ້າວ ເທື່ອລະກ້າວເນາະ. ກໍຄືນີ້ແຫຼະ ອັນນີ້ຈະເກັ່ງຫຼາຍແລ້ວນີ້ເນາະ ເກັ່ງຫຼາຍແລ້ວ ຈົນເປັນສາວໃນເມືອງແລ້ວນີ້ເນາະ. ເປັນສາວໃນເມືອງແລ້ວພີ່ນ້ອງ ກ້າເວົ້າກ້າວ່າແລ້ວພຸ້ນນີ້ເນາະ. ຍັງຄືເກົ່າຫັ້ນແຫຼະ. ຍັງຄືເກົ່າຢູ່ເພິ່ນວ່າເນາະ ແຕ່ວ່າຄວາມໝາຍກໍຄືມີຄວາມສະຫຼາດ ມີຄວາມ ຊິວ່າຈັ່ງໃດວະ ເກັ່ງທັນຄົນທັນໂລກ ແລະຢາກໃຫ້ນ້ອງສາວນີ້ເພິ່ນເກັ່ງຄືກັນເນາະ. ແຕ່ວ່າ ໄດ້ທຸກມື້ນີ້ກໍເພາະອ້າຍຕຸກຫັ້ນແຫຼະ. ແຕ່ວ່າກໍຍ້ອນໂຕນ້ອງເອງນຳເນາະ ອ້າຍພຽງແຕ່ວ່າເປັນທາງຜ່ານ ຫຼືວ່າຊັບພອດໃຫ້ນ້ອງໆກ້າວຕໍ່ໄປຊື່. ນີ້ກໍຄືກັນເນາະ ມີສ່ວນ. ອ້າຍກໍຢາກໃຫ້ນ້ອງໆເພິ່ນນີ້ໄດ້ກິນອີ່ມນຸ່ງອຸ່ນນີ້ ແຕ່ວ່າຢ່າປະເດີນີ້ ຜ້າຖົງນີ້ເດີ ໂຕນີ້ລະງາມນະ ນຸ່ງຈັ່ງຊີ້ແຫຼະເນາະ ເຂົາເຈົ້າມັກຈັ່ງຊີ້ ມັກນຸ່ງຜ້າຖົງ ມັກນຸ່ງຈັ່ງຊີ້ແຫຼະ ເປັນເອກະລັກຂອງສາວລາວບ້ານປ່າເຮົາເດ້ເນາະ. ເອົ້າ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍເດ້ເນາະ ສຳລັບຄລິບວິດີໂອນີ້ ທາງເຮົາທັງສາມແມ່ນ້ອງກໍຊິໄດ້ອຳລາພາຈາກ ຂໍລາທ່ານຜູ້ຊົມໄປກ່ອນ. ກໍມີແຕ່ຖ້າໃຜມັກຮັກເນາະ ໃນຄລິບນີ້ແຫຼະວ່າຜ່ານໆມາເນາະ ໃນຜົນງານຂອງນ້ອງດີ ແລ້ວກໍນ້ອງນ້ອຍເນາະ ລວມເຖິງບ່າວຕຸກເອງ ກໍສາມາດຄອມເມັນເຂົ້າມາໄດ້ເນາະ ເພື່ອຢາກໃຫ້ທາງເຮົານີ້ປັບປຸງຕົວໃດແດ່ເນາະ ເຮັດຄລິບເຮັດຄອນເທັນຕົວໃດແດ່ ກໍສາມາດບອກເຂົ້າມາໄດ້ ຫຼືວ່າຄອມເມັນເຂົ້າມາໄດ້ ຫຼືວ່າໃຜຢາກສະໜັບສະໜູນຊັບພອດນ້ອງສາວເພິ່ນເນາະ ຫຼືວ່ານ້ອງດີ ກໍສາມາດຕິດຕໍ່ມາໄດ້ເນາະ. ບ່າວຕຸກກະຊິອາສາເປັນສະພານບຸນ ເພື່ອໃຫ້ນ້ອງໆນີ້ເອັນດູນ້ອງໆເພິ່ນ. ກະອັນນີ້ກະຄືພໍ່ແມ່ທັງສອງແຍກທາງກັນໄປສ້າງຄອບຄົວໃໝ່ໝົດ ເພິ່ນກະອາໄສຢູ່ກັບແມ່ເຖົ້າພໍ່ເຖົ້າ. ຄືນ້ອງນ້ອຍກະຂາດເສົາຫຼັກຂອງຄອບຄົວ ກະຄືພໍ່ ອາໄສຢູ່ແຕ່ກັບອ້າຍ ແມ່ ແລ້ວກະນ້ອງເນາະ. ກະຖືວ່າຈາກທີ່ວ່າເຄີຍກິນອີ່ມນຸ່ງອຸ່ນ ກະຖືວ່າຄຳວ່າຂາດເສົາຫຼັກຂອງຄອບຄົວ ກໍຫຼາຍຄົນກໍອາດຊິເຂົ້າໃຈ ຫຼືວ່າຮູ້ເນາະ. ແຕ່ກ່ອນຢາກໄດ້ຫຍັງກໍພໍໄດ້ເນາະ ພໍ່ແມ່ຫາເງິນມາໄດ້ກໍຊື້ເຄື່ອງຊື້ຂອງນັ້ນໆນີ້ໆໃຫ້. ແຕ່ທຸກມື້ນີ້ກໍຄືຕ້ອງໄດ້ໄປຮັບຈ້າງເອງເນາະ ຫາເງິນເອງ ຈຶ່ງສາມາດໄປຊື້ເຄື່ອງຊື້ຂອງໄດ້ແມ່ນບໍ່? ແມ່ນ. ໂອເຄ ເອົາ ມີຫຍັງຈະຝາກ FC ອ້າຍບໍ່? ຝາກ FC ທຸກທ່ານວ່າຊີ້ແຫຼະ. ນົບມືເບິ່ງ ນົບ ຝາກ FC ທຸກທ່ານ. ຝາກ FC ທຸກທ່ານ ຕິດຕາມຜົນງານ ຕິດຕາມຜົນງານ ຜົນງານຂອງນ້ອງນ້ອຍແດ່ເດີ. ໃຫ້ກຳລັງໃຈນ້ອງນ້ອຍແດ່ເດີຊີ້ແຫຼະ. ໃຫ້ກຳລັງໃຈນ້ອງນ້ອຍແດ່ເດີ. ນີ້ແຫຼະ ລູກກຳພ້າຫຼານກຳພ້ອຍພີ່ນ້ອງເອີຍ. ອັນນີ້ກໍຄືລູກກຳພ້າຫຼານກຳພ້ອຍ ລູກໃນບ້ານ ບ້ານໃນສວນນີ້ແຫຼະ. ເອົາ ໂອເຄພີ່ນ້ອງ ກໍບໍ່ມີຫຍັງຫຼາຍເດ້. ສຳລັບຄລິບນີ້ກໍບ່າວຕຸກ ແລ້ວກໍທັງສອງນ້ອງນີ້ກໍຊິຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນຄລິບໜ້າ ຫຼືວ່າ EP ໜ້າ. ສຳລັບ EP ນີ້ ບ່າວຕຸກຂໍກ່າວຄຳວ່າ ສະບາຍດີ.